ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ. ເຈົ້າ, ແມ່ນແລ້ວ, ລາຍການຂອງພວກເຮົາແມ່ນລາຍການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໃນການໃຫ້ຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນບັນດາພະຍາດຕ່າງໆ. ທ່ານຜູ້ຊົມ, ໃນຊີວິດປະຈຳວັນ, ນ້ຳເປັນສິ່ງທີ່ຄົນເຮົາໃຊ້ຢູ່ຕະຫຼອດເວລາ, ບໍ່ວ່າຈະໃຊ້ດື່ມ, ໃຊ້ປຸງອາຫານ, ໃຊ້ອາບ ຫຼື ໃຊ້ໃນດ້ານຕ່າງໆ. ເຈົ້າ, ທ່ານຜູ້ຊົມ, ຫຼາຍຄົນອາດຮູ້ສຶກວ່ານ້ຳເປັນສິ່ງທຳມະດາທີ່ຢູ່ໃກ້ໂຕ ແລະ ຫາໄດ້ງ່າຍ, ແຕ່ຄວາມຈິງແລ້ວ ການທີ່ມີນ້ຳໃຊ້ພຽງຢ່າງດຽວອາດຈະບໍ່ພຽງພໍ, ເພາະສິ່ງທີ່ສຳຄັນກວ່ານ້ຳຄື ເຮົາໃຊ້ ຫຼື ດື່ມຕ້ອງສະອາດ ແລະ ປອດໄພ. ຫາກມີການປົນເປື້ອນຈາກເຊື້ອພະຍາດ, ສານເຄມີ ຫຼື ສິ່ງທີ່ອັນຕະລາຍ ກໍອາດສົ່ງຜົນກະທົບຕໍ່ສຸຂະພາບ ແລະ ເພີ່ມຄວາມສ່ຽງຕໍ່ການເກີດພະຍາດໄດ້. ເຈົ້າ, ສະນັ້ນ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ເປັນເຈົ້າການໃນທຸກດ້ານຕໍ່ກັບຄວາມປອດໄພຂອງນ້ຳຕໍ່ຮ່າງກາຍ, ຈຶ່ງຈຳເປັນຕ້ອງໄດ້ກວດກາຄຸນນະພາບຂອງນ້ຳເພື່ອຄວາມປອດໄພ. ເຈົ້າ, ແມ່ນແລ້ວ, ມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ກໍໄດ້ມີໂອກາດຮ່ວມສົນທະນາກັບທ່ານໝໍ ກິດຕະມັງກອນ ດວງວິຈິດ ກ່ຽວກັບຄວາມສຳຄັນຂອງນ້ຳຕໍ່ສຸຂະພາບ ແລະ ການກວດກາຄຸນນະພາບນ້ຳ, ເຊິ່ງຕອນນີ້ທ່ານກໍຢູ່ໃນລາຍການຂອງພວກເຮົາແລ້ວ. ສະບາຍດີ. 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 ເຈົ້າ, ຢາກໃຫ້ອ້າຍແນະນຳຊື່ນາມສະກຸນຕື່ມອີກໜ້ອຍໜຶ່ງເຈົ້າ. ເຈົ້າ, ຂ້າພະເຈົ້າ ຮ້ອຍເອກ ກິດຕະມັງກອນ ດວງວິຈິດ ເປັນຫົວໜ້າຂະແໜງປຸງແຕ່ງພູມປູກ ຈາກພະແນກອາຫານ ແລະ ຢາ ຈາກສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ເຈົ້າ, ຫົວຂໍ້ທີ່ຈະຮ່ວມສົນທະນາໃນມື້ນີ້ກ່ຽວກັບຄວາມສຳຄັນຂອງນ້ຳຕໍ່ສຸຂະພາບ ແລະ ການກວດກາຄຸນນະພາບນ້ຳ. ກ່ອນອື່ນຢາກຈະຖາມທ່ານໝໍວ່າຄວາມສຳຄັນຂອງນ້ຳຕໍ່ຮ່າງກາຍຂອງຄົນເຮົາຄືແນວໃດເຈົ້າ? ອັນນີ້ຄືຫຼາຍໆຄົນຮູ້ແລ້ວເນາະວ່ານ້ຳມີຄວາມສຳຄັນຕໍ່ຮ່າງກາຍ ແລະ ກະຕໍ່ການດຳລົງຊີວິດຂອງຄົນເຮົາ. ເພາະວ່າຫຍັງ? ເພາະວ່າທຸກໆຈຸລັງ, ທຸກໆອະໄວຍະວະໃນຮ່າງກາຍເນາະ ລ້ວນແລ້ວແຕ່ຕ້ອງການນ້ຳ ຫຼືວ່າໃຊ້ນ້ຳໃນການເຮັດວຽກ. ແລະກະນ້ຳກໍເປັນສ່ວນປະກອບສຳຄັນຂອງຮ່າງກາຍເນາະ, ເຊິ່ງໂດຍລວມແລ້ວແມ່ນກວມເອົາປະມານ 50 ຫາ 75% ຂອງນ້ຳໜັກຮ່າງກາຍ. ແລະກະໃນແຕ່ລະຮ່າງກາຍຂອງແຕ່ລະຄົນນັ້ນຈະມີປະລິມານນ້ຳທີ່ວ່າແຕກຕ່າງກັນ ຂຶ້ນກັບປັດໄຈທາງດ້ານເພດ, ດ້ານອາຍຸ ແລະກະອົງປະກອບຕ່າງໆຂອງຮ່າງກາຍເນາະ. ແຕ່ໂດຍທົ່ວໄປເດັກນ້ອຍຈະມີສັດສ່ວນນ້ຳໃນຮ່າງກາຍຫຼາຍກວ່າຜູ້ໃຫຍ່ເນາະ, ແລະກະເພດຊາຍຈະມີສັດສ່ວນນ້ຳໃນຮ່າງກາຍຫຼາຍກວ່າເພດຍິງ. ແລະກະເຮົາຈະພົບນ້ຳຕາມເກືອບທຸກໆຈຸລັງ, ທຸກໆອະໄວຍະວະໃນຮ່າງກາຍເນາະ, ບໍ່ວ່າຈະເປັນສະໝອງ, ກ້າມຊີ້ນ, ໄຂ່ຫຼັງ, ປອດ ແລະກະຕາມຂໍ້ກະດູກຕ່າງໆ ແລະ ອະໄວຍະວະອື່ນໆອີກຫຼາຍໆອະໄວຍະວະເນາະ, ເຊິ່ງວ່າຢູ່ໃນເລືອດເນາະ ກໍມີນ້ຳເປັນສ່ວນປະກອບສຳຄັນ, ໂດຍສະເພາະແມ່ນສ່ວນທີ່ເປັນຂອງແຫຼວ ຫຼືເຮົາເອີ້ນວ່າປລາສມາເນາະ ມີນ້ຳຫຼາຍກວ່າ 90%. ເຖິງວ່ານ້ຳຈະເປັນສານອາຫານທີ່ວ່າບໍ່ໃຫ້ພະລັງງານ ຄືກັບພວກຄາໂບໄຮເດດ, ແຕ່ວ່າກໍມີບົດບາດສຳຄັນເນາະ. ຖ້າວ່າຮ່າງກາຍຂາດນ້ຳ ກໍຈະເຮັດໃຫ້ລະບົບການຕ່າງໆຂອງຮ່າງກາຍເຮັດວຽກບໍ່ເປັນໄປຕາມປົກກະຕິເນາະ. ນອກຈາກນ້ຳຈະເປັນອົງປະກອບຂອງຮ່າງກາຍແລ້ວເນາະ, ຍັງມີບົດບາດຫຼາຍໆຢ່າງ, ບໍ່ວ່າຈະເປັນຂົນສົ່ງພວກສານອາຫານ, ພວກວິຕາມິນເນາະ, ພວກເກືອແຮ່ຕ່າງໆ ແລ້ວກະລວມເຖິງອົກຊີເຈນໄປຍັງຈຸລັງຕ່າງໆໃນຮ່າງກາຍເນາະ, ແລ້ວກະຊ່ວຍຄວບຄຸມອຸນຫະພູມໃນຮ່າງກາຍ, ແລ້ວກະຊ່ວຍຂັບພວກສານພິດເນາະ ອອກທາງປັດສະວະ ຜ່ານທາງອາຈົມ ແລ້ວກະຜ່ານທາງເຫື່ອ ແລ້ວກະຊ່ວຍເຮັດໃຫ້ໝາກໄຂ່ຫຼັງ ແລ້ວກະສະໝອງເຮົາເຮັດວຽກໄດ້ດີເນາະ. ດັ່ງນັ້ນເພິ່ນຈຶ່ງເວົ້າວ່າ ການທີ່ວ່າຮ່າງກາຍເຮົາໄດ້ຮັບນ້ຳທີ່ວ່າສະອາດ, ປອດໄພ ແລ້ວກະພຽງພໍ ຈຶ່ງເປັນອີກປັດໄຈໜຶ່ງທີ່ວ່າເຮັດໃຫ້ຄົນເຮົາມີສຸຂະພາບທີ່ດີໄດ້ເຈົ້າ. ເຈົ້າ, ເມື່ອນ້ຳມີຄວາມສຳຄັນຕໍ່ຮ່າງກາຍຂອງຄົນເຮົາແລ້ວ ແລະ ການກວດກາຄຸນນະພາບນ້ຳມີຄວາມຈຳເປັນແນວໃດເຈົ້າ? ການກວດກາຄຸນນະພາບນ້ຳຖືວ່າມີຄວາມຈຳເປັນທີ່ສຸດເນາະ, ເພາະວ່ານ້ຳເປັນສິ່ງທີ່ວ່າເຮົາໃຊ້ທຸກມື້, ເຈົ້າ ບໍ່ວ່າຈະເປັນໃຊ້ດື່ມເນາະ, ໃຊ້ປຸງແຕ່ງອາຫານ ແລ້ວກະໃຊ້ໃນຊີວິດປະຈຳວັນ ແລະ ຫຼາຍໆຄົນກໍຍັງມີຄວາມເຂົ້າໃຈຜິດຢູ່ວ່າ ນ້ຳທີ່ໃສເນາະ ເປັນນ້ຳທີ່ວ່າສະອາດ, ປອດໄພ ແລ້ວກະສາມາດດື່ມໄດ້ທັນທີ. ແຕ່ຄວາມຈິງແລ້ວເນາະ ມັນບໍ່ຖືກຕ້ອງສະເໝີໄປ. ເພາະວ່າຫຍັງ? ເພາະວ່ານ້ຳທີ່ທຸກຄົນເຫັນວ່າໃສໆນັ້ນ ອາດຈະມີການປົນເປື້ອນຂອງພວກເຊື້ອພະຍາດ, ພວກສານເຄມີ ຫຼືວ່າໂລຫະໜັກຕ່າງໆເນາະ, ເຊິ່ງວ່າສາມາດເປັນອັນຕະລາຍຕໍ່ສຸຂະພາບໄດ້ເນາະ. ດັ່ງນັ້ນ ການກວດຄຸນນະພາບນ້ຳຈຶ່ງເປັນວິທີທີ່ວ່າສາມາດຢັ້ງຢືນໃຫ້ໄດ້ວ່ານ້ຳຫັ້ນມີຄວາມສະອາດ, ໄດ້ມາດຕະຖານ ແລ້ວກໍໄດ້ມາດຕະຖານ ແລ້ວກໍສາມາດເຮັດໃຫ້ຫຼຸດຜ່ອນເນາະ ຄວາມສ່ຽງຈາກການບໍລິໂພກນ້ຳທີ່ວ່າມີສານເຄມີປົນເປື້ອນ ເຊິ່ງເປັນສາເຫດໃຫ້ແກ່ການເກີດພະຍາດຕ່າງໆໄດ້ ແລ້ວກະເຮັດໃຫ້ປະຊາຊົນໝັ້ນໃຈເນາະວ່ານ້ຳທີ່ບໍລິໂພກນັ້ນມີຄວາມສະອາດ ແລະກະປອດໄພໄດ້ມາດຕະຖານ ເຈົ້າ. ແລ້ວຢາກຈະຖາມທ່ານໝໍຕື່ມວ່າ ຮ່າງກາຍຂອງຄົນເຮົາມີຄວາມແຕກຕ່າງກັນແນວໃດຕໍ່ກັບຄວາມຕ້ອງການນ້ຳເຈົ້າ? ຮ່າງກາຍຂອງຄົນເຮົາເນາະ ຈຳເປັນທີ່ວ່າຕ້ອງໄດ້ຮັບນ້ຳຢ່າງພຽງພໍໃນແຕ່ລະວັນ. ຫຼາຍໆຄົນອາດຈະເຄີຍໄດ້ຍິນ ຫຼືວ່າເຄີຍເຂົ້າໃຈວ່າຄົນເຮົາຄວນດື່ມນ້ຳ 2 ຫາ 3 ລິດຕໍ່ມື້ເນາະ, ແຕ່ຕົວເລກນີ້ເປັນພຽງຄຳແນະນຳທົ່ວໄປເນາະ. ເພາະວ່າຫຍັງ? ເພາະວ່າຄົນເຮົານະ ມີຄວາມຕ້ອງການນ້ຳໃນປະລິມານທີ່ແຕກຕ່າງກັນເນາະ ແລະ ອົງການອະນາໄມໂລກເພິ່ນກໍຍັງບໍ່ທັນໄດ້ແນະນຳ ຫຼືວ່າແນະນຳເປັນຕົວເລກຢ່າງຊັດເຈນເນາະ ວ່າແຕ່ລະຄົນມັນຕ້ອງການນ້ຳເທົ່າໃດ, ເພາະວ່າຮ່າງກາຍຂອງເຮົາຕ້ອງການນ້ຳແຕກຕ່າງກັນ ຂຶ້ນກັບປັດໄຈຫຼາຍຢ່າງ ບໍ່ວ່າຈະເປັນອາກາດເນາະ, ກິດຈະກຳປະຈຳວັນ ແລ້ວກະສະພາວະຮ່າງກາຍຂອງແຕ່ລະຄົນ. ຍົກຕົວຢ່າງວ່າ ຄົນທີ່ອອກກຳລັງກາຍ, ຄົນທີ່ເຮັດວຽກກາງແຈ້ງ, ຄົນທີ່ຕາກແດດ ຕ້ອງການນ້ຳເພີ່ມຂຶ້ນກວ່າປົກກະຕິເນາະ ເຈົ້າ ເພື່ອທົດແທນເຫື່ອທີ່ສູນເສຍໄປ. ແຕ່ຖ້າອີງຕາມການແນະນຳຂອງສະຖາບັນວິທະຍາສາດວິສະວະກຳການແພດແຫ່ງຊາດຂອງອາເມລິກາເນາະ ເພິ່ນໄດ້ໃຫ້ຄຳແນະນຳວ່າ ຜູ້ຍິງຄວນດື່ມນ້ຳແມ່ນ 2.7 ລິດຕໍ່ມື້ ແລະ ຜູ້ຊາຍແມ່ນຄວນດື່ມນ້ຳແມ່ນ 3.7 ລິດຕໍ່ມື້. ປະລິມານນີ້ແມ່ນເພິ່ນຈະນັບລວມທັງນ້ຳດື່ມລ້າໆທີ່ເຮົາກິນເຂົ້າໄປ ແລ້ວກະເຄື່ອງດື່ມຕ່າງໆ ບໍ່ວ່າຈະເປັນໂຄກ ເປັນເປັບຊີ ແລ້ວກະນົມເນາະ ແລ້ວກະລວມທັງນ້ຳທີ່ວ່າປະສົມຢູ່ໃນອາຫານເນາະ. ແຕ່ວ່າເຖິງຢ່າງໃດກໍຕາມເນາະ ສິ່ງທີ່ສຳຄັນແຫຼະ ຄົນເຮົາບໍ່ຄວນດື່ມນ້ຳໃນປະລິມານທີ່ສ່ຳກັນເນາະ, ແຕ່ວ່າຄວນດື່ມນ້ຳໃຫ້ພຽງພໍກັບຄວາມຕ້ອງການຂອງຮ່າງກາຍ ເພື່ອເຮັດໃຫ້ລະບົບການຕ່າງໆເຮັດວຽກໄດ້ປົກກະຕິ ແລ້ວກະໄດ້ສະດວກຂຶ້ນເຈົ້າ. ເຈົ້າ ແລະ ຢາກຖາມທ່ານໝໍຕື່ມເນາະ ຖ້າຮ່າງກາຍຂອງຄົນເຮົາມີອາການຂາດນ້ຳ ສະແດງອອກຄືແນວໃດເຈົ້າ? ຖ້າຮ່າງກາຍຂາດນ້ຳເນາະ ອາການທີ່ເຮົາເຫັນປົກກະຕິເນາະ ອາການທຳອິດກໍຈະມີປາກແຫ້ງ ຄໍແຫ້ງເນາະ ແລ້ວກະຮູ້ສຶກຫິວນ້ຳ ຫຼືວ່າກະຫາຍນ້ຳ ແລ້ວກະຮີມສົບຂອງຄົນເຮົາເນາະ ກໍຈະແຫ້ງເຂົ້າ ກ່ຳເຂົ້າ ແລ້ວກະເຮັດໃຫ້ປັດສະວະມີສີເຂັ້ມຂຶ້ນເນາະ. ຖ້າຫາກວ່າຮ່າງກາຍຂາດນ້ຳຫຼາຍຂຶ້ນ ກໍຈະເຮັດໃຫ້ຮູ້ສຶກເມື່ອຍ ຮູ້ສຶກວິນຫົວ ເຈັບຫົວເນາະ ບໍ່ມີສະມາທິ ຍ້ອນວ່ານ້ຳມີບົດບາດສຳຄັນຕໍ່ການເຮັດວຽກຂອງສະໝອງເນາະ. ຖ້າຫາກວ່າຮ່າງກາຍຂາດນ້ຳຮຸນແຮງເນາະ ກໍຈະເຮັດໃຫ້ຫົວໃຈເຕັ້ນໄວ ຄວາມດັນເລືອດຫຼຸດລົງ ແລ້ວກະຮູ້ສຶກສັບສົນເນາະ ແລ້ວກະບໍ່ມີສະຕິ ແລະ ອາດເຖິງເສຍຊີວິດໄດ້. ດັ່ງນັ້ນເນາະ ຄົນເຮົາຈຶ່ງບໍ່ຄວນປ່ອຍໃຫ້ຮ່າງກາຍມີຄວາມຫິວນ້ຳ ຫຼືວ່າກະຫາຍນ້ຳຫຼາຍເກີນໄປ ເພາະວ່າພາວະທີ່ວ່າຮ່າງກາຍກະຫາຍນ້ຳເປັນສັນຍານເຕືອນໃຫ້ຄົນເຮົາຮູ້ວ່າເຮົາເລີ່ມຂາດນ້ຳແລ້ວໃນຮ່າງກາຍ. ເຈົ້າ. ເຈົ້າ. ເຈົ້າ ແລ້ວທ່ານໝໍ ສຳລັບຄົນທີ່ມີອາການເບື້ອງຕົ້ນ ທີ່ວ່າດື່ມນ້ຳທີ່ມີສານເຄມີປົນເປື້ອນໃນປະລິມານທີ່ເກີນກຳນົດ ແມ່ນຈະມີອາການສະແດງອອກຄືແນວໃດເຈົ້າ? ສຳລັບລັກສະນະການສະແດງອາການແມ່ນຈະຂຶ້ນກັບຊະນິດຂອງສານເຄມີ ແລະກະປະລິມານຂອງສານເຄມີທີ່ໄດ້ຮັບເນາະ ເພາະວ່າສານເຄມີແຕ່ລະຊະນິດກະອອກອາການບໍ່ຄືກັນ. ບາງຊະນິດກະບໍ່ສະແດງອາການທັນທີເນາະ, ບາງຊະນິດຈະຄ່ອຍໆສະສົມໃນຮ່າງກາຍ ແລະກະເປັນອັນຕະລາຍຕໍ່ສຸຂະພາບໃນໄລຍະຍາວເນາະ. ແຕ່ວ່າຖ້າຮ່າງກາຍເຮົາໄດ້ຮັບໃນປະລິມານທີ່ວ່າສູງຫຼາຍ ເກີນທີ່ວ່າຮ່າງກາຍເຮົາສາມາດຮັບໄດ້ເນາະ, ອາການສະແດງກໍຈະມີເຮັດໃຫ້ແໜ້ນໜ້າເອິກ, ຫາຍໃຈຟືດເນາະ, ເຈັບຫົວ, ວິນຫົວ ແລ້ວກະຖອກທ້ອງເນາະ. ອັນນີ້ແມ່ນອາການກະທັນຫັນ ຖ້າຫາກວ່າຮ່າງກາຍໄດ້ຮັບໃນປະລິມານທີ່ສູງເນາະ. ແຕ່ຫາກວ່າຮ່າງກາຍໄດ້ຮັບສານເຄມີເທື່ອລະໜ້ອຍເນາະ ສະສົມເປັນເວລາດົນ ເປັນຕົ້ນແມ່ນຄືພວກອາເຊນິກ ຫຼືວ່າເຮົາຮູ້ຈັກກັນໃນອັນຊື່ວ່າອັນສານໜູເນາະ. ເຈົ້າ. ສານໜູກໍຄືຖ້າຫາກຮ່າງກາຍມີການສະສົມໃນເວລາດົນ ກໍຈະເປັນອັນຕະລາຍຕໍ່ລະບົບຜິວໜັງເນາະ, ເຮັດໃຫ້ຜິວໜັງເຮົາໜາກວ່າປົກກະຕິ ແລ້ວກະມີຈຸດດຳເກີດຂຶ້ນຕາມຜິວໜັງ ສ່ຽງຕໍ່ການເກີດໂລກມະເຮັງຜິວໜັງເນາະ. ແລະ ສອງ ຖ້າຮ່າງກາຍຂາດ ບໍ່ແມ່ນຂາດ ສະສົມພວກແຄດມຽມເນາະ, ພວກແຄດມຽມນີ້ກໍຈະມີອັນຕະລາຍຕໍ່ໄຂ່ຫຼັງ ແລ້ວກະກະດູກ ເຊິ່ງວ່າຈະເຮັດໃຫ້ໄຂ່ຫຼັງເສື່ອມ, ກະດູກຜ່ອຍ ແລ້ວກະແຕກຫັກງ່າຍ. ແລ້ວກະຖ້າຫາກຮ່າງກາຍມີການສະສົມຂອງພວກບາຫຼອດ ຫຼືວ່າພວກຊືນເນາະ ກໍຈະເປັນອັນຕະລາຍຕໍ່ລະບົບສະໝອງ ເຊັ່ນວ່າເຮັດໃຫ້ມີອາການຊາຕາມແຂນຂາ ແລ້ວກໍເມື່ອຍ ບໍ່ມີແຮງເນາະ, ເຮັດໃຫ້ສະມາທິຫຼຸດ, ຄວາມຈຳເສື່ອມ ແລ້ວກະສາມາດເຮັດໃຫ້ເປັນອຳມະພາດໄດ້. ດັ່ງນັ້ນເນາະ ການຄວບຄຸມຄຸນນະພາບນ້ຳ ຫຼືວ່າການກວດຄຸນນະພາບນ້ຳຈຶ່ງມີຄວາມສຳຄັນ ເພາະວ່າເຮົາຈະສາມາດຄວບຄຸມລະດັບ ຫຼືວ່າປະລິມານຂອງສານເຄມີເຫຼົ່ານີ້ເນາະ ໃຫ້ຢູ່ໃນລະດັບທີ່ວ່າປອດໄພຕໍ່ສຸຂະພາບເຈົ້າ. ຢາກຖາມທ່ານໝໍວ່າ ນ້ຳດື່ມທີ່ສະອາດແມ່ນນ້ຳດື່ມແນວໃດ? ຕາມຄຳນິຍາມຂອງອົງການອະນາໄມໂລກເນາະ, ນ້ຳດື່ມທີ່ວ່າສະອາດປອດໄພ ກໍຄືນ້ຳທີ່ວ່າສາມາດບໍລິໂພກໄດ້ ແລະກະບໍ່ເປັນອັນຕະລາຍຕໍ່ສຸຂະພາບທັງໃນໄລຍະສັ້ນ ແລະກະໄລຍະຍາວ ເຈົ້າ ແລະກະບໍ່ມີການປົນເປື້ອນຂອງພວກເຊື້ອພະຍາດ ບໍ່ວ່າຈະເປັນພວກເຊື້ອຈຸລິນຊີ, ເຊື້ອແມກາຟາກ, ເຊື້ອໄວຣັສ, ພວກໂປໂຕຊົວຕ່າງໆເນາະ, ແລະກະບໍ່ມີການປົນເປື້ອນຂອງສານເຄມີ ແລະກະໂລຫະໜັກ ແລະກະສິ່ງປົນເປື້ອນອື່ນໆທີ່ວ່າເປັນອັນຕະລາຍຕໍ່ສຸຂະພາບເນາະ. ເຈົ້າ ແລະກະຕ້ອງມີລັກສະນະທີ່ວ່າໃສ, ບໍ່ມີສີ, ບໍ່ມີກິ່ນ ແລະກະລົດຊາດເປັນທີ່ຍອມຮັບໄດ້. ເຈົ້າ. ເຈົ້າ. ໃນການກວດການ້ຳດື່ມທີ່ໄດ້ຄຸນນະພາບໃນບາງທ້ອງຖິ່ນ ຫຼືວ່າບາງຄອບຄົວທີ່ຍັງບໍ່ທັນມີອຸປະກອນ ແລະ ເຄື່ອງມື, ທ່ານໝໍມີວິທີການແນວໃດ, ແນະນຳແນວໃດເນາະ ໃຫ້ໄດ້ນ້ຳດື່ມທີ່ສະອາດເຈົ້າ? ບັນຫານ້ຳສະອາດກໍຖືວ່າເປັນບັນຫາດ້ານສາທາລະນະສຸກຂອງໂລກ ແລະ ໃນປະເທດລາວເຮົາກໍເຊັ່ນດຽວກັນເນາະ, ເພາະວ່າຍັງມີປະຊາຊົນບາງເຂດ ຫຼືວ່າບາງໝູ່ບ້ານທີ່ວ່າບໍ່ສາມາດເຂົ້າເຖິງນ້ຳສະອາດໄດ້ເນາະ. ສຳລັບພື້ນທີ່ໃດເນາະ ທີ່ວ່າຍັງບໍ່ທັນມີເຄື່ອງມື ຫຼືວ່າອຸປະກອນສຳລັບກອງນ້ຳເນາະ ຫຼືວ່າເຄື່ອງມືທີ່ທັນສະໄໝເນາະ, ເຈົ້າ ສິ່ງທີ່ວ່າເຮັດໄດ້ກໍຄືຫຼຸດຜ່ອນຄວາມສ່ຽງໃຫ້ໄດ້ຫຼາຍທີ່ສຸດເນາະ. ໝາຍຄວາມວ່າແນວໃດ? ໝາຍຄວາມວ່າຖ້າຫາກຈຳເປັນຕ້ອງມີການນຳໃຊ້ນ້ຳຈາກແຫຼ່ງນ້ຳທຳມະຊາດ ເຊັ່ນວ່າໃຊ້ນ້ຳບາດານ, ໃຊ້ນ້ຳສ້າງ ຫຼືວ່ານ້ຳຫ້ວຍອີ່ຫຍັງຕ່າງໆເນາະ, ເຈົ້າ ຄວນເລືອກແຫຼ່ງນ້ຳທີ່ວ່າຫ່າງໄກຈາກບໍລິເວນ ຫຼືວ່າແຫຼ່ງກຳເນີດຂອງມົນລະພິດຕ່າງໆ ຄືແຫຼ່ງນ້ຳຕ້ອງຫ່າງໄກຈາກໂຮງງານອຸດສາຫະກຳເນາະ, ແລະ ຫ່າງໄກຈາກພື້ນທີ່ກະສິກຳຕ່າງໆ ທີ່ວ່າມີການນຳໃຊ້ສານເຄມີ, ໃຊ້ປຸ໋ຍ, ໃຊ້ຢາປາບສັດຕູພືດ, ແລ້ວກະຫ່າງໄກຈາກຮ່ອງລະບາຍນ້ຳ, ຫ່າງໄກຈາກວິດຖ່າຍເນາະ. ຖ້າຫາກວ່ານ້ຳຂຸ້ນເນາະ ກໍຄວນຕອງນ້ຳດ້ວຍຜ້າຂາວຫຼາຍໆຊັ້ນຊ້ອນກັນເນາະ ຫຼືວ່າປ່ອຍໃຫ້ນ້ຳຕົກຕະກອນກ່ອນ ແລ້ວຈຶ່ງເອົາມາໃຊ້ເນາະ. ຖ້າຫາກຈຳເປັນຕ້ອງໄດ້ດື່ມ ຄວນເອົານ້ຳທີ່ເຮົາຕອງເນາະ ຫຼືວ່າຕົກຕະກອນແລ້ວ ເອົາສ່ວນທີ່ໃສເນາະໄປຕົ້ມໃຫ້ຟົດປະມານ 2 ຫາ 3 ນາທີ ເພື່ອຫຼຸດຄວາມສ່ຽງຈາກພວກເຊື້ອພະຍາດຕ່າງໆເນາະ. ເຈົ້າ ແຕ່ວ່າການຕົ້ມນີ້ມັນຈະສາມາດຂ້າ ຫຼືວ່າກຳຈັດໄດ້ແຕ່ພວກເຊື້ອພະຍາດ, ແຕ່ວ່າບໍ່ສາມາດຈຳກັດໄດ້ພວກເຄມີ ຫຼືວ່າພວກໂລຫະໜັກຕ່າງໆເນາະ. ດັ່ງນັ້ນ ການເລືອກແຫຼ່ງນ້ຳທີ່ວ່າມີຄວາມສ່ຽງຕ່ຳ ຈຶ່ງເປັນອີກວິທີໜຶ່ງເນາະ ທີ່ວ່າຫຼຸດຜ່ອນ ຫຼືວ່າຫຼຸດຄວາມສ່ຽງຈາກການບໍລິໂພກນ້ຳທີ່ວ່າມີການປົນເປື້ອນຈາກເຊື້ອພະຍາດໄດ້ເຈົ້າ. ເຈົ້າ ແລະ ຕອນນີ້ຢາກຖາມຕື່ມອີກວ່າ ປັດຈຸບັນນີ້ສ່ວນຫຼາຍແມ່ນກວດຄຸນນະພາບຂອງນ້ຳທີ່ເປັນອັນຕະລາຍຕໍ່ສຸຂະພາບ. ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບຂອງພວກເຮົາ ໄດ້ມີແຜນການແນວໃດເຈົ້າ? ຄືປັດຈຸບັນນີ້ເນາະ ທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບຂອງພວກເຮົາກໍໄດ້ ໂດຍສະເພາະແມ່ນພະແນກອາຫານ ແລະ ຢາຂອງພວກເຮົາເນາະ ກໍໄດ້ປະຕິບັດວຽກງານ ຫຼືວ່າໜ້າທີ່ຂອງພະແນກເຮົາຢ່າງປົກກະຕິ ແລະ ກໍຕໍ່ເນື່ອງເນາະ ກໍຄືການກວດຄຸນນະພາບນ້ຳໃຫ້ບັນດາກົມກອງຕ່າງໆໃນຖັນແຖວກອງທັບເນາະ. ໂດຍສະເພາະບັນດາກົມກອງໃດທີ່ວ່າຜະລິດນ້ຳດື່ມຮັບໃຊ້ພາຍໃນກົມກອງຂອງຕົນເອງເນາະ ກໍໄດ້ສົ່ງຕົວຢ່າງມາໃຫ້ພວກເຮົາກວດທຸກໆ 3 ເດືອນ 6 ເດືອນ ເພື່ອຕິດຕາມຄຸນນະພາບນ້ຳເນາະ ໃຫ້ມີຄວາມປອດໄພທຸກໆໄລຍະຂອງການດື່ມເນາະ. ເຈົ້າ ຄຽງຄູ່ກັບວຽກງານກວດຄຸນນະພາບນ້ຳ, ກວດຄຸນນະພາບອາຫານເນາະ, ພະແນກຂອງພວກເຮົາກໍຍັງໄດ້ລົງສຸຂະສຶກສາຕາມບັນດາກົມກອງຕ່າງໆ ເພື່ອສ້າງຄວາມເຂົ້າໃຈໃຫ້ເຂົາເຈົ້າເຫັນຄວາມສຳຄັນຂອງນ້ຳດື່ມປອດໄພເນາະ ແລ້ວກະໃຫ້ເຂົາເຈົ້າຮູ້ອັນຕະລາຍຈາກການດື່ມນ້ຳທີ່ວ່າມີການປົນເປື້ອນ ແລ້ວກະຍັງສ້າງແນວທາງປ້ອງກັນສານເຄມີທີ່ວ່າປົນເປື້ອນໃນນ້ຳ ແລະ ອາຫານນຳເຈົ້າ. ເຈົ້າ. ເຈົ້າ, ແລ້ວຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ການປ້ອງກັນ ເຫັນວ່າມີຜົນໄດ້ຮັບຄືແນວໃດເຈົ້າ? ຜົນທີ່ເຫັນໄດ້ຊັດເຈນກໍຄື ແຕ່ລະກົມກອງເນາະ ກະໄດ້ໃຫ້ຄວາມສຳຄັນກ່ຽວກັບຄຸນນະພາບນ້ຳຫັ້ນຫຼາຍຂຶ້ນ, ໂດຍສະເພາະທີ່ວ່າເວົ້າໄປເນາະ ກໍຄືວ່າບັນດາກົມກອງທີ່ວ່າຜະລິດນ້ຳໃຊ້ເອງພາຍໃນກົມກອງເນາະ ເຂົາເຈົ້າກໍມີຄວາມກະຕືລືລົ້ນເນາະ ທີ່ວ່າຈະສົ່ງຕົວຢ່າງມາໃຫ້ພວກເຮົາກວດຢ່າງສະໝ່ຳສະເໝີເນາະ ແລະກະການເຝົ້າລະວັງ ແລະກະການຄວບຄຸມຄຸນນະພາບຢ່າງຕໍ່ເນື່ອງເນາະ ສາມາດເຮັດໃຫ້ຫຼຸດຜ່ອນຄວາມສ່ຽງຈາກການບໍລິໂພກນ້ຳທີ່ວ່າບໍ່ສະອາດ ຫຼືວ່ານ້ຳທີ່ວ່າມີການປົນເປື້ອນ ແລ້ວກໍຍັງສ້າງຄວາມໝັ້ນໃຈໃຫ້ກັບປະຊາຊົນ ຫຼືວ່າບັນດານາຍ ແລະ ພົນທະຫານເນາະ ວ່ານ້ຳທີ່ເຮົາບໍລິໂພກນັ້ນມີຄວາມສະອາດ ແລະກະປອດໄພໄດ້ມາດຕະຖານເຈົ້າ. ເຈົ້າ, ຕອນທ້າຍນີ້ຢາກໃຫ້ທ່ານສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວນັ້ນ ໄດ້ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດເຈົ້າ? ສຳລັບຂໍ້ສະດວກເນາະ ກໍຍ້ອນຄະນະພັກຄະນະບັນຊາ ກໍຄືທາງກົມເສນາຮັກເນາະ ເພິ່ນເຫັນໄດ້ຄວາມສຳຄັນຂອງວຽກງານກວດຄຸນນະພາບນ້ຳຂອງພວກເຮົາ ຈຶ່ງໄດ້ສົ່ງເສີມໃຫ້ວຽກງານເຮົາໄດ້ປະຕິບັດຢ່າງຕໍ່ເນື່ອງເນາະ ແລ້ວກະຍ້ອນການສະໜັບສະໜູນ ແລ້ວກະການອຳນວຍຄວາມສະດວກດັ່ງກ່າວ ຈຶ່ງເຮັດໃຫ້ວຽກງານຂອງເຮົາປະຕິບັດໄດ້ຢ່າງມີປະສິດທິຜົນ ແລ້ວກະຢ່າງເປັນລະບົບ. ສຳລັບຂໍ້ຫຍຸ້ງຍາກເນາະ ກໍຄືໃນການປະຕິບັດວຽກງານຂອງພວກເຮົາ ກໍຍັງມີຂໍ້ຈຳກັດຫຼາຍຢ່າງເນາະ ເປັນຕົ້ນແມ່ນກໍຍັງຂາດອຸປະກອນ ຫຼືວ່າເຄື່ອງມືທີ່ທັນສະໄໝ ຈຶ່ງເຮັດໃຫ້ວຽກງານເນາະ ໃນການກວດຄຸນນະພາບນ້ຳເຮົາມີຂໍ້ຈຳກັດບາງດ້ານເຈົ້າ. ເຈົ້າ, ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາຂອງທາງລາຍການມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນ, ທີມງານລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍສະແດງຄວາມຂອບອົກຂອບໃຈນຳທ່ານໝໍທີ່ເສຍສະຫຼະເວລາອັນມີຄຸນຄ່າມາຮ່ວມໃນການສົນທະນາໃຫ້ຄວາມຮູ້ກ່ຽວກັບຄວາມສຳຄັນຂອງນ້ຳຕໍ່ສຸຂະພາບ ແລະ ການກວດກາຄຸນນະພາບນ້ຳ. ເຈົ້າ, ສຳລັບມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍອວຍພອນໃຫ້ທ່ານໝໍຈົ່ງມີສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ໃຈ.